ເຮົາເຕີມເນັດນີ້ 10,000 ບໍ່? ໂດຍ. ໄດ້ຈັກມື້? ເທື່ອເຮົາເບິ່ງຫຼາຍກໍໄດ້ມື້ດຽວ. ຖ້າເບິ່ງຫຼາຍໄດ້ມື້ດຽວ. ໂດຍ. ຖ້າເຮົາບໍ່ເບິ່ງ ມັນກໍໄດ້ຫຼາຍມື້ຢູ່ ຊັ້ນກໍຮອດສາມມື້. ຮອດສາມມື້. ໂດຍ. ເຮົາຊິເຕີມຫຍັງເນາະ ຖ້າເຕີມບໍ່ຢາກເບິ່ງເນາະ. ໂດຍ. ເຕີມມາແລ້ວມັນກໍຕ້ອງຢາກຫຼິ້ນແມ່ນລະວະ? ໂດຍ. ຢາກຫຼິ້ນຢາກເບິ່ງ. ໂດຍ. ຢາກຄຸຍກັບຜູ້ບ່າວແມ່ນເນາະ? ໂດຍ. ເພາະວ່າເປີດໃຈນີ້ກໍເພື່ອຫາຜູ້ບ່າວ. ໂດຍ. ກໍຄືໝັ້ນໃຈແລ້ວເນາະນ້ອງຫຼ້າເນາະ. ໂດຍ. ຖ້າວ່າມີໜຸ່ມໆແບບເພິ່ນຊິມາຂໍແທ້ໆນີ້ກໍຄື ຖ້າວ່າໄດ້ຄຸຍໄດ້ໂອ້ໄດ້ລົມກັນນີ້ ຊິເອົາອີ່ຫຼີບໍ່? ກະຟັງເບິ່ງກ່ອນ. ເປັນຫຍັງຄືຟັງ? ກະລອງຄຸຍເບິ່ງກ່ອນ. ຖ້າຄຸຍຖືກໃຈນີ້ເອົາບໍ່? ກະເອົາ. ຖ້າອາຍຸເພິ່ນ 50 40 ນີ້ເອົາຕິບໍ່ນ້ອງຫຼ້າ? ກະເອົາ. ຖ້າເພິ່ນບໍ່ຕົວະ. ທັກທາຍສະບາຍດີ FC ເບິດສຸຂຸສຸຄົນ ພົບພໍ້ກັບສາວບົວອີກແລ້ວເນາະ. ພົບພໍ້ກັບສາວບົວມື້ນີ້ ມາຫາສາວໂສດຄືເກົ່າເນາະ. ມື້ນີ້ກໍເລີຍຖືໂອກາດແວະມາຫາທັງສາວໂສດ ຫຼືວ່າສາວໝ່ອມເຮົາ ພໍ່ແມ່ພີ່ນ້ອງເອີຍ. ມື້ວານນີ້ສາວບົວກໍມາຫາທາງນ້ອງເພິ່ນ ມື້ວານນີ້ສາວບົວກໍໄປເຕີມເນັດໃຫ້ທາງນ້ອງເພິ່ນເນາະ ເພາະວ່າທາງນ້ອງເພິ່ນບໍ່ມີເນັດ. ມື້ນີ້ສາວບົວກໍເລີຍຖືໂອກາດມາອັບເດດຂ່າວໆຂອງນ້ອງເພິ່ນອີກເທື່ອໜຶ່ງເນາະ. ຫຼັງຈາກທີ່ເຕີມເນັດແລ້ວ ທາງນ້ອງເພິ່ນໄດ້ໂອ້ລົມກັບໜຸ່ມທາງໄລເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກະຊຸມເຮົາກະມານັ່ງຢູ່ນີ້ແຫຼະ ຮົ່ມໄມ້ ພໍ່ແມ່ພີ່ນ້ອງເອີຍ ກັບທາງນ້ອງເພິ່ນ. ພາບບັນຍາກາດມື້ນີ້ກະຮ້ອນອົບເອົ້າ ກໍເລີຍຊວນນ້ອງເພິ່ນມາສຳພາດຂ້າງໆເຮືອນ. ເຮືອນໃຜນີ້ນ້ອງລະ? ເຮືອນພີ່ນ້ອງຂອງແມ່. ອາກາດຮ້ອນຈັດເນາະ. ໂດຍ. ສະບາຍດີເດີນ້ອງລະ. ສະບາຍດີ. ໂດຍ ມື້ນີ້ຢູ່ຮົ່ມໄມ້ພີ້ແຫຼະ. ໂດຍ. ຮ້ອນຈັດເລີຍມື້ນີ້ ທັງຮ້ອນທັງເອົ້າ. ໂດຍ. ບໍ່ຮູ້ວ່າມື້ໃດຝົນຊິຕົກນີ້ເນາະ. ໂດຍ. ຫຼືວ່າບັດແລງບໍ່ນີ້? ເອົ້າ. ບໍ່ຮູ້. ເນາະ ບໍ່ໄດ້ໄປທາງໃດເຈົ້າກະ? ບໍ່ໄດ້ໄປໃສ ຢູ່ເຮືອນ. ຢູ່ເຮືອນຄືເກົ່າ. ໂດຍ. ຢູ່ລ້ຽງງົວ. ໂດຍ. ລ້ຽງງົວຊ່ອຍເຖົ້າພໍ່ເຖົ້າແມ່. ໂດຍ. ເບິ່ງແມ່ນີ້ແຫຼະເນາະ. ໂດຍ. ເພາະວ່າອາການຂອງເຖົ້າແມ່ຍັງບໍ່ເຊົາບໍ່ດີ. ໂດຍ. ຊິເຂົ້າຫ້ອງນ້ຳກະມີແຕ່ເຈົ້າພາໄປ. ໂດຍ. ສ່ວນເອື້ອຍຂອງນ້ອງເພິ່ນນີ້ກະໄປເຮັດວຽກ. ໂດຍ. ງານກ້ອງ. ໂດຍ. ອີກຜູ້ໜຶ່ງກະໄປໃສນ້ອງລະ? ຢູ່ເຊໂນ ເຮັດງານຢູ່ເຊໂນ. ເພິ່ນເຮັດວຽກຫຍັງ? ເພິ່ນວ່າຂາຍກວດເບຍກວດເຫຼົ້າປະມານນີ້ແຫຼະ. ຕ່າງຄົນຕ່າງໄປ ແຕ່ເຈົ້ານີ້ ເຖົ້າແມ່ບໍ່ໃຫ້ໄປ. ໂດຍ. ຢູ່ເບິ່ງເຖົ້າແມ່. ໂດຍ. ອາການຂອງເຖົ້າແມ່ຍັງບໍ່ດີ. ໂດຍ. ຍັງບໍ່ເຊົາ. ໂດຍ. ຕ້ອງຊ່ອຍເຮັດຢູ່ເຮັດກິນ. ໂດຍ. ໜຶ້ງເຂົ້າ. ໂດຍ. ໜຶ້ງເປັນຢູ່ບໍ່ເຂົ້ານີ້? ເປັນ. ເປັນຢູ່. ໂດຍ. ໄຄຢູ່ດອກຊະ ໜຶ້ງເປັນ. ຂ້ອຍຢ້ານເຈົ້າໜຶ້ງບໍ່ເປັນ. ເປັນ. ແມ່ເຈັບໃຫ້ແມ່ໄປໜຶ້ງ ບໍ່ໄດ້ເດ້ເນາະ. ບໍ່ເຄີຍ. ມີແຕ່ເຈົ້າ. ໂດຍ. ເຮັດກິນ. ໂດຍ. ໄຄຢູ່ດອກ ເຮັດກິນເປັນ. ເຮັດເປັນຢູ່ບໍ່? ກໍເປັນຢູ່. ພໍໄດ້ຢູ່. ໂດຍ. ແຕ່ກະບໍ່ຄ່ອຍເກັ່ງປານໃດ. ໂດຍ. ຄືເຮັດກັບເຂົ້າແບບທຳມະຊາດເຮົານີ້ກະເຮັດເປັນເນາະ. ໂດຍ. ແບບເຮັດກັບເຂົ້າແບບຄ້າຍໆແບບຢູ່ຝັ່ງໄທເດ້ຊະນ້ອງລະ? ເຮັດບໍ່ເປັນ. ເຮັດບໍ່ເປັນ. ໂດຍ. ມື້ນີ້ກິນເຂົ້າແລ້ວບໍ່ມື້ນີ້? ຍັງບໍ່ໄດ້ກິນ. ຮອບທ່ຽງ ຍັງບໍ່ໄດ້ກິນ. ໂດຍ. ແຕ່ເຊົ້າກິນກັບຫຍັງ? ແຕ່ເຊົ້າກິນກັບປາ. ກິນກັບປາ. ມື້ວານນີ້ກັບປາ. ໂດຍ. ມື້ນີ້ກັບປາ. ໂດຍ. ຮອບທ່ຽງຍັງບໍ່ໄດ້ກິນ. ໂດຍ. ຖ້າກິນນີ້ກິນກັບປາອີກບໍ່? ກໍກິນກັບປາອີກ. ໄຄດອກ ເພິ່ນມີປາ ພີ່ອ້າຍເຈົ້າເອົາມາບໍ່? ໂດຍ. ເອົາມາຄູ່ມື້. ໂດຍ. ເປັນປາຫຍັງນະ? ເທື່ອກໍປາດຸກ ປາຄໍ່ ປານິນ. ແບບເຮົາລ້ຽງເອງ. ໂດຍ. ໄຄດອກ ມີໜອງລ້ຽງເອງ. ບໍ່ໄດ້ຊື້ບໍ່? ກໍບໍ່ໄດ້ຊື້. ຢ້ານວ່າຊື້ແບບເຂົາເຈົ້າຂາຍຢູ່ບ້ານເພິ່ນພຸ້ນ. ກໍບໍ່ໄດ້ຊື້. ແບບເປັນໜອງຂອງພີ່ອ້າຍເຈົ້າເອງ. ໂດຍ. ໄຄຢູ່ດອກຊະ. ມື້ນີ້ເອື້ອຍຊື້ໝູ ຊື້ໝູແລ້ວກໍກະຫຼ່ຳ ໂດຍ. ມາໃຫ້ເຈົ້າເຮັດກິນ. ໂດຍ. ຫາກຊາແມ່ເຈົ້າວ່າ ເຈົ້າເຮັດບໍ່ເປັນ ຜັດຂົ້ວກໍເຮັດບໍ່ເປັນ ເຮັດເປັນຢູ່ບໍ່? ກໍເປັນຢູ່. ແຊບບໍ່ແຊບນີ້ບໍ່ຮູ້. ໂດຍ. ຊາຜູ້ເຮົາເຮັດນີ້ວ່າແຊບແມ່ນບໍ່ນ້ອງລະ? ໂດຍ. ຫາກຖ້າແມ່ວ່າແຊບຢູ່ບໍ່? ກໍແມ່ວ່າຈາງ. ຈາງ. ໂດຍ. ເທື່ອໜ້າເຈົ້າກໍເພີ່ມເກືອໃສ່. ໂດຍ. ເພີ່ມເອົາກະພໍດີເນາະ ໃສ່ຫຼາຍກໍບໍ່ໄດ້ ໂດຍ ເຄັມ. ຫາກແມ່ເຈົ້າວ່າຈາງ ເຈົ້ານີ້ວ່າ ພໍດີຢູ່. ພໍດີ. ໂດຍ. ກິນຕ່າງກັນຊະເນາະ. ໂດຍ. ມື້ນີ້ກໍຊື້ໝູມາໃຫ້ທາງນ້ອງເພິ່ນ ຊື້ໝູເນາະ ແລ້ວກໍຊື້ກະຫຼ່ຳມາໃຫ້ທາງນ້ອງເພິ່ນຜັດເພິ່ນຂົ້ວ ປີ້ງແກງ. ໂດຍ. ເນາະ. ໂດຍ. ແບບແກງນີ້ກໍເຮັດເປັນ? ເປັນຢູ່. ແກງໜໍ່ໄມ້ໜໍ່ມັນ. ໂດຍ. ໄຄຢູ່ດອກ ແບບຂອງທຳມະຊາດເຮົາ. ໂດຍ. ເຄີຍໄປແຍ່ໄຂ່ມົດແດງຢູ່ບໍ່ເຈົ້າກະ? ກໍໄປຢູ່. ແຕ່ຊ່ວງນີ້ບໍ່ໄດ້ໄປ? ບໍ່ໄດ້ໄປ. ເພາະວ່າຕ້ອງຢູ່ນຳແມ່. ໂດຍ. ມີແຕ່ກິນປາໄປກ່ອນ. ໂດຍ. ປົກກະຕິນີ້ໄປນຳເຖົ້າແມ່ບໍ່? ປົກກະຕິເທື່ອໄປກັບແມ່ ແຕ່ກໍໄປກັບພໍ່. ຫາມາຂາຍ. ໂດຍ. ພໍ່ກໍຕ່ອຍ ແມ່ກໍຕ່ອຍ ເຈົ້າກໍຕ່ອຍ. ໂດຍ. ຫຼືວ່າໄປຫິ້ວໄຂ່ມົດແດງ? ໄປຕ່ອຍຄືກັນ. ໄປຕ່ອຍຄືກັນ. ໂດຍ. ຕິດແມງກະຈັນ. ໂດຍ. ໂຕເທົ່າໃດແມງກະຈັນແບບເຮົາເອົາມາຂາຍ? ແມງກະຈັນນະບໍ່ໄດ້ຂາຍ ມີແຕ່ເອົາມາຂົ້ວກິນຊື່ໆ. ໄດ້ແບບບໍ່ຄ່ອຍຫຼາຍ. ໂດຍ. ເລີຍເອົາມາຂົ້ວກິນ ແຕ່ໄຂ່ມົດແດງນີ້ຂາຍຢູ່? ຂາຍ. ຂາຍໃນບ້ານເຮົານີ້ບໍ່? ໂດຍ. ເຮັດແບບເປັນຖົງບໍ່ ຫຼືວ່າຈັ່ງໃດ? ເປັນໝົກ. ໝົກ ໝົກໜຶ່ງເທົ່າໃດ? ໝົກໜຶ່ງ 20 ພັນ. ໝົກໜຶ່ງ 20 ພັນ. ໂດຍ. ແບບໄປມື້ໜຶ່ງນີ້ໄດ້ປະມານຈັກພັນນະ ແບບເຮົາໄປເອົາມາຂາຍ? ເທື່ອກໍໄດ້ 50 ເທື່ອກໍໄດ້ 60. ເຮົາກໍເອົາມາຂາຍແດ່ກິນແດ່ເນາະ. ໂດຍ. ບໍ່ແມ່ນວ່າຂາຍເບິດແລ້ວເຈົ້າຂອງບໍ່ໄດ້ກິນ ໄດ້ໄປຊື້ກິນຄືເກົ່າບໍ່ໄດ້ເດ້ເນາະ ນ້ອງຫຼ້າເນາະ. ເຮົາກໍ ໂດຍ ແບ່ງກິນແດ່ ແລ້ວກໍເອົາໄປຂາຍແດ່. ໂດຍ. ໝົກໜຶ່ງ 20 ພັນ ບາງທີກໍສາມໝົກນີ້ກໍ 50 ເນາະ ເຂົາເຈົ້າຕໍ່. ໂດຍ. ຄົນບ້ານເຮົາເອງເພິ່ນຕໍ່ ເພິ່ນກໍຫຼຸດ. ຫາກບໍ່ໄດ້ໄປເຊໂນພຸ້ນບໍ່? ກໍບໍ່ໄດ້ໄປ. ມັນບໍ່ຫຼາຍ. ແຕ່ເກົ່າຄືຫາກ້ານຂຽດບໍ່? ກ້ານຢູ່. ໄປຢູ່ບໍ່ຄູ່ມື້ນີ້? ມື້ນີ້ບໍ່ໄດ້ໄປ ແມ່ເຈັບກໍເລີຍບໍ່ໄດ້ໄປເລີຍ. ແຕ່ເກົ່ານີ້ໄປບໍ່? ໄປ. ກ້ານຂຽດນ້ອຍ. ໂດຍ. ກ້ານກໍມາຂາຍຢູ່ບໍ່? ກໍມາຂາຍຄູ່ມື້. ເພາະວ່າແມ່ຂອງນ້ອງເພິ່ນນີ້ດຸໝັ່ນແຕ່ກ່ອນເນາະ ດຸໝັ່ນ ໂດຍ ໄປຫາແຕ່ຂຽດ ຫຼືວ່າຊ່ວງຕົກແລງຊີ້ກໍຄືຕ່ອຍໄຂ່ມົດແດງເນາະ ເປັນຫຼັກ. ໂດຍ. ຕ່ອຍໄຂ່ມົດແດງ ຫຼືວ່າກ້ານຂຽດ. ເຮັດເປັນຖົງ ຂຽດນີ້ຖົງເທົ່າໃດຂຽດນີ້? ຖົງ 10 ພັນ. ຖົງ 10 ພັນ. ໂດຍ. ແຕ່ກ່ອນເນາະ. ໂດຍ. ດຽວນີ້ເດ້ຊະ? ຖົງໜຶ່ງ 20 ພັນ. 20 ພັນແລ້ວ ປັບຂຶ້ນແລ້ວ. ໂດຍ. ກະໄດ້ຫຼາຍບໍ່ ແບບໄປແບບ? ເທື່ອກໍໄດ້ຫຼາຍຢູ່ ເທື່ອໄດ້ປະມານ 10 ຖົງ 20 ຖົງ ທັງກັນ 10 ຖົງ. ເຕັມຂອງແລ້ວກໍມາເລີຍນະນີ້ເນາະ. ໂດຍ. ໄປຈັກຄົນນະ? ກະກັບພໍ່ ແລ້ວກະກັບເອື້ອຍ. ໄກບໍ່ເວລາເຮົາໄປ? ກະໄກຢູ່. ທາງເມືອງນາເຈົ້າພຸ້ນບໍ່? ນາຫຼົງພຸ້ນ. ໂດຍ. ເພື່ອຍ່າງໄປຮອດ ແລ້ວກໍເພື່ອຍ່າງກັບມາ. ໂດຍ. ເນາະ ໄຄດອກແບບມືອາຊີບຢູ່ໄດ໋ທາງນ້ອງເພິ່ນກະ. ໂດຍ. ກັບແມ່ຂອງນ້ອງນີ້ ເພາະວ່າເພິ່ນຊິດຸໝັ່ນເນາະ ແບບໄປຫາກ້ານຂຽດ ຕ່ອຍໄຂ່ມົດຫຼອກມົດແດງ. ໂດຍ. ບໍ່ຍາກດອກ ຖ້າຄົນໃດຢາກແບບວ່າຢາກມາຫາຂຽດ ຢາກມາຫາຂຽດກັບນ້ອງເພິ່ນກໍຄືວ່າມາໄດ້ເນາະ ນ້ອງຫຼ້າເນາະ. ໂດຍ. ທາງນ້ອງເພິ່ນນີ້ຊິພາໄປ ຕອນນີ້ກະບໍ່ມີຜູ້ພາໄປ ກໍເລີຍບໍ່ໄດ້ໄປຊ້ຳ. ໂດຍ. ເພາະວ່າແມ່ນ້ອງເພິ່ນຍັງຍ່າງບໍ່ໄດ້ເນາະ. ໂດຍ. ເພາະວ່າເຈັບຫົວເຂົ່າບວມເລີຍແຫຼະຕອນນີ້. ໂດຍ. ຍັງບໍ່ເຊົາ. ໂດຍ. ໄດ້ເດືອນປາຍແລ້ວເນາະ ນ້ອງຫຼ້າເນາະ. ໂດຍ. ເດືອນປາຍ. ຂອງເຊືອກງົວເນາະ. ໂດຍ. ກໍເລີຍເຮັດໃຫ້ຫົວເຂົ່ານີ້ກໍລຸຍນະ ເວົ້າແລ້ວກັນເນາະ. ໂດຍ. ບວມແບບ ເຄີຍໄປລູດເທື່ອໜຶ່ງແລ້ວ ແຕ່ຕອນນີ້ກໍຍັງເຈັບຢູ່. ກໍຍັງເຈັບຄືເກົ່າ. 2 ເດືອນນີ້ຍັງບໍ່ຮູ້ວ່າຊິດີຫຼືບໍ່ເນາະ. ໂດຍ. ຂະໜາດເຮົາອັນອີ່ຫຍັງ ແຂນຂະລຸຍເນາະ ກໍ ໂດຍ ໂອ້ຍ ເພື່ອຊິເຊົາ ເພື່ອຊິຫາຍ. ອັນນີ້ເປັນຫົວເຂົ່າ ໄປທາງໃດກໍຍາກ. ໂດຍ. ຫາກເຖົ້າແມ່ກິນຢູ່ບໍ່ນີ້ ແບບເປັນໝູເປັນຫຍັງ ເປັນຊີ້ນເປັນຫຍັງ? ກິນບໍ່ໄດ້. ກິນບໍ່ໄດ້. ໂດຍ. ແບບເພິ່ນໃຫ້ຄະລຳເລີຍ. ໂດຍ. ຖ້າວ່າກິນໄດ້ຊະ? ຖ້າວ່າກິນມັນກໍເຈັບ ມັນປວດ. ປວດ. ໂດຍ. ເພາະວ່າອັນນີ້ເປັນແບບມີມັນເນາະ ໝູ ໂດຍ ຕ້ອງມີມັນ ແລ້ວກໍເພິ່ນບໍ່ໃຫ້ກິນມັນແມ່ນບໍ່? ໂດຍ. ແບບເປັນຊີ້ນງົວເປັນຫຍັງເດ້ຊະ? ກໍບໍ່ກິນຄືກັນ. ບໍ່ໃຫ້ກິນ. ໂດຍ. ຂອງແຊບນີ້ຫ້າມໄວ້ເນາະ. ໂດຍ. ກິນຫຍັງຊະບັດນີ້? ຈ້ຳແຈ່ວ. ເທື່ອກໍຕົ້ມປາ ເທື່ອກໍປີ້ງປາໃຫ້ລາວ. ເອົາ ຕົ້ມປານີ້ແບບບໍ່ມັນບໍ່ຊະ? ບໍ່ ແບບວ່າປານິນນີ້ແຫຼະ. ປາຄໍ່ ປາຫຍັງ. ປາຄໍ່ກິນໄດ້ບໍ່? ໄດ້. ບໍ່ປວດບໍ່ ກິນອັນແບບປາຄໍ່? ມັນກໍບໍ່ໄດ້ປວດ. ຢ່າວ່າຊ່ອງຊິຜິດແທ້ ປາພວກແບບປາຄໍ່ປາຫຍັງຊີ້. ບໍ່ ບໍ່ໄດ້ປວດລະວະ. ກິນປາໄປ ໝູນີ້ກໍຄືເຈົ້າເຮັດກິນເລີຍກັບເຖົ້າພໍ່ກັບເອື້ອຍ. ໂດຍ. ເອື້ອຍມານອນເຮືອນຄູ່ມື້. ໂດຍ. ພີ່ອ້າຍເຈົ້າກໍມານອນຢູ່ພີ້. ໂດຍ. ເຮັດກິນ ໄຄດອກ ນ້ອງເພິ່ນກະຜັດຂົ້ວແກງກະເປັນ. ໂດຍ. ຫຼັກໆນີ້ ເອື້ອຍເຈົ້າກະເຮັດຢູ່ບໍ່? ເຮັດຢູ່. ຫາກແບບເພິ່ນເຮັດໂອເຮັດຫຍັງບໍ່? ແບບ ບາງເທື່ອເພິ່ນເຮັດ ບາງເທື່ອເພິ່ນກໍບໍ່ໄດ້ເຮັດ. ຫາກເພິ່ນມາຈັກໂມງແຕ່ລະເທື່ອ? ເທື່ອກໍ 6 ໂມງ. 6 ໂມງ. ໂດຍ. 6 ໂມງເຈົ້າກໍເຮັດກິນລຽບຮ້ອຍແລ້ວຊະເນາະ. ໂດຍ. ບໍ່ຕ້ອງຫ່ວງ ເຈົ້າບໍ່ໄດ້ໄປເຮັດວຽກເຮັດລໍເລີຍ. ໂດຍ. ເຮັດໃຫ້ເອື້ອຍ ສູ່ເອື້ອຍກິນ ສູ່ພີ່ອ້າຍກິນ ໂດຍ ສູ່ເຖົ້າພໍ່. ໂດຍ. ເຖົ້າພໍ່ກໍມັກກິນຢູ່ບໍ່? ກໍມັກກິນຢູ່. ມື້ໃດມີຕະຫຼອກຕະຫຼາດເດ້ຊະ ແບບຊື້ມາກິນຢູ່ບໍ່? ແບບເປັນໝູເປັນຫຍັງ? ກໍຊື້ມາກິນຢູ່. ເອົາເງິນນຳໃຜຊື້? ເທື່ອກໍເງິນນຳແມ່ ເທື່ອກໍເງິນນຳເອື້ອຍ. ແມ່ລົງບໍ່ໄດ້ກໍຄືເຈົ້າບໍ່ເປັນຜູ້ລົງໄປ? ໂດຍ. ລົງໄປຊື້. ໂດຍ. ຊື້ເປັນໂລບໍ່? ເທື່ອກໍເປັນໂລ ເທື່ອກໍນັ້ນແບບ 60 70 ນີ້ແຫຼະ. ໄດ້ມາກິນຈັກຄາບ? ເທື່ອຄາບດຽວ. ຫຼາຍຄົນເນາະ. ໂດຍ. ຫຼັກໆນີ້ເຮັດໄດ້ກິນນະ? ເທື່ອກໍປີ້ງ ເທື່ອກໍແບບວ່າຂົ້ວເອົາ. ເທື່ອກໍແກງເອົາ. ແກງໃສ່ຜັກອີ່ຕູ່ ໂດຍ ຫອມກຸ້ມໆ. ໂດຍ. ໄຄດອກ ນ້ອງເພິ່ນກໍເຮັດເປັນຢູ່. ເຖົ້າແມ່ກໍເຈັບ ເຖົ້າແມ່ຫາເງິນບໍ່ໄດ້ ເພິ່ນເອົານ້ຳໃຊ້ມາໃສ່ ແບບຊ່ວງທີ່ເພິ່ນເຈັບເພິ່ນຫຍັງຊີ້? ເພິ່ນກໍເອົານຳເອື້ອຍຫັ້ນແຫຼະ. ຂໍນຳເອື້ອຍເຈົ້າ. ໂດຍ. ໄປຫາໝໍກໍຂໍນຳເອື້ອຍ. ໂດຍ. ເຖົ້າພໍ່ກໍບໍ່ໄດ້ໄປເຮັດວຽກທາງໃດ? ພໍ່ກໍບໍ່ໄດ້ວຽກທາງໃດ ເພາະວ່າເພິ່ນແບບ ເພິ່ນໄປເພິ່ນກໍຢ້ານໄປບໍ່ລອດ ເຮັດວຽກໃສກະ. ເພາະວ່າອາຍຸເພິ່ນຫຼາຍແລ້ວເນາະ. ໂດຍ. ມີແຕ່ລູກໄປຫາ ຂໍນຳລູກໃຊ້. ໂດຍ. ໄຄດອກ ເພິ່ນກໍໄປທັງຜົວທັງເມຍເດ້. ໂດຍ. ແບບນ້ອງແອນນາເດ້ຊະ ເພິ່ນກໍໃຫ້ຢູ່ບໍ່? ເພິ່ນກໍໃຫ້ຢູ່. ແບບເພິ່ນໄປເຮັດວຽກແບບນີ້ໄດ໋? ໂດຍ ເພິ່ນກໍໃຫ້ ມາໃຫ້ແມ່ຄູ່ມື້. ໃຫ້ແມ່ຄູ່ມື້. ໂດຍ. ເພິ່ນຝາກມານຳໃຜນະ? ເພິ່ນກໍໃຫ້ເອື້ອຍໄປເອົາ. ເອົາ ເພິ່ນໄດ້ຄູ່ມື້ບໍ່ຊະ? ບໍ່ໄດ້ໄດ້ ແບບບໍ່ໄດ້ເອົາເປັນເດືອນບໍ່ຊະ? ບໍ່ ບາງເທື່ອເພິ່ນກໍໃຫ້ເປັນຕິບຕ່າງຫາກ ມີຕິບຕ່າງຫາກ ໃຫ້ຕິບຕ່າງຫາກ ມີຕິບຕ່າງຫາກ ເພິ່ນວ່າ. ເງິນເດືອນຕ່າງຫາກ. ໂອ້ ເງິນເດືອນເພິ່ນນີ້ ເງິນເດືອນເພິ່ນເທົ່າໃດນ້ອງລະ? ລ້ານ 5 ລ້ານ 5. ໂດຍ. ອາດຈະແບບໄດ້ຕິບໄດ້ຫຍັງນຳ. ໂດຍ. ໄຄເນາະ ເພິ່ນກໍຮູ້ຈັກແບ່ງປັນມາໃຫ້ເຖົ້າພໍ່ເຖົ້າແມ່ນຳ. ໂດຍ. ເພາະວ່າແມ່ຫາບໍ່ໄດ້ເດ້ຊະເນາະ. ໂດຍ. ແຕ່ກ່ອນແຕ່ກີ້ກໍຄື ເຖົ້າແມ່ນີ້ຊິມັກໄປຫາຕ່ອຍຂາຍມົດຫຼອກມົດແດງເນາະ. ໂດຍ. ການຂຽດມາຂາຍ ຍາມເພິ່ນຫາບໍ່ໄດ້ກໍຄືມີແຕ່ເອົານຳລູກນີ້ແຫຼະ. ໂດຍ. ຂໍນຳລູກ ລູກຫາໄດ້ເດ້ຊະ. ໂດຍ. ແມ່ນລະວະ? ແມ່ນ. ເຫິງບໍ່ໄດ້ຊະ ເຈົ້າຊິໄປຫາ? ແມ່ຍັງບໍ່ໃຫ້ໄປ. ຍັງບໍ່ໃຫ້ໄປ. ໂດຍ. ຢູ່ນຳເພິ່ນກ່ອນ. ໂດຍ. ເປັນນີ້ໄດ້ຊະ ອັນເລື່ອງເນັດ? ໂອເຄຢູ່ບໍ່? ໂອເຄຢູ່. ເພາະວ່າມື້ວານນີ້ກະໄປເຕີມເນັດໃຫ້ນ້ອງເພິ່ນ ເພາະວ່າ ໂດຍ ເພິ່ນກະມີບັນຫາເລື່ອງເນັດນີ້ແຫຼະເນາະ ເພາະວ່າ ໂດຍ ເພິ່ນເຕີມເປັນວັດ ແລ້ວກະເນັດເບິດໄວແຫຼະ ກະເລີຍເຕີມ ໂດຍ ເປັນເດືອນໃຫ້ທາງນ້ອງເພິ່ນ. ໂດຍ. ຫຼັງຈາກເຕີມເນັດເຂົ້າແລ້ວ ໜຸ່ມໆທັກມາ? ບໍ່ໄດ້ທັກມາ ເພາະບໍ່ມີແບັດ. ບໍ່ມີແບັດ? ໂດຍ. ເປັນຈັ່ງໃດ ບໍ່ໄດ້ແບບສາກໄວ້ບໍ່? ສາກ ບໍ່ໄດ້ສຽບໄວ້? ກະສາກຢູ່ ແຕ່ວ່າສາຍສາກມັນຂາດ. ຂາດແຕ່ດົນແລ້ວບໍ່? ຫາຂາດວານນີ້. ຫາກະຂາດວານນີ້. ໂດຍ. ເຕີມເນັດມາແລ້ວກະດິນເບິດ ແລ້ວກະຄືບໍ່ມີແບັດບັດນີ້. ໂດຍ. ສາຍນີ້ມາກັບໂທລະສັບເລີຍບໍ່ນີ້? ໂດຍ. ຫາກະຂາດ ແບບເຮົາຕໍ່ບໍ່ໄດ້ບໍ່? ກໍບໍ່ໄດ້. ບໍ່ໄດ້ເລີຍ. ໂດຍ. ແບບເພິ່ນຂາດແບບຈ້ຳກັບອັນນັ້ນບໍ່? ໂດຍ. ແບບຂອງເອື້ອຍຂອງອ້າຍເດ້ຊະ ແບບຂອງນ້ອງບໍ່ມີບໍ່? ມັນມີແຕ່ຫົວໃຫຍ່. ຂອງເຈົ້າ? ໂອ້ ຫົວນ້ອຍ. ຫົວນ້ອຍ. ໂດຍ. ບໍ່ມີອີກ ບໍ່ມີຂອງໃຜຖືກກັບຂອງເຮົາ? ບໍ່ມີ. ເຮືອນກັບເຈົ້າແບບໃກ້ຄຽງເດ້ຊະ ບໍ່ໄດ້ໄປຢືມມາບໍ່? ມີແຕ່ຫົວໃຫຍ່ເບິດ. ມີແຕ່ຊື້ໃໝ່ແລ້ວຊະເນາະ. ໂດຍ. ຊື້ໃໝ່ ອັນໜຶ່ງເທົ່າໃດຊື້ໃໝ່? ກໍບໍ່ຮູ້ ມີແຕ່ເອື້ອຍໄປຊື້ໃຫ້. ມີແຕ່ບອກເອື້ອຍ. ໂດຍ. ບອກບໍ່ພໍນະ ຂໍເງິນນຳ. ໂດຍ. ຊື້ມາໃຫ້ແດ່ເດີວ່າ. ໂດຍ. ມີເງິນກໍອອກໃຫ້ແດ່. ໂດຍ. ຍາມເຮົາມີຊິໃຊ້ນຳຫຼັງເນາະ. ໂດຍ. ຫຼືວ່າຂໍນຳເຖົ້າແມ່? ເອື້ອຍແມ່ກໍຂໍຢູ່. ຍາມເພິ່ນມີເພິ່ນກໍໃຫ້. ໂດຍ. ຍາມເພິ່ນບໍ່ມີເພິ່ນບໍ່ໃຫ້. ໂດຍ. ກໍບໍ່ຕິເພິ່ນແຫຼະເນາະ ເພິ່ນບໍ່ໄດ້ໄປຫາທາງໃດ ເພິ່ນ ໂດຍ ເຈັບຫົວເຂົ່າເພິ່ນຢູ່. ໂດຍ. ເນາະ ນີ້ແຫຼະເຮັດກິນສູ່ເຖົ້າພໍ່ນີ້. ໂດຍ. ເປັນໝູ່ ຊິເຮັດຫຍັງກິນບາດແລງນີ້? ກະເຮັດອັນນີ້ແຫຼະ. ເຮັດແບບໃດ ແບບຂົ້ວບໍ່? ຂົ້ວ. ໂດຍ. ບໍ່ໄດ້ປີ້ງ? ຄືກໍປີ້ງນຳ ຂົ້ວນຳ. ໃສ່ຕູ້ເຢັນ ມີຕູ້ເຢັນຢູ່ຕິ? ມີຢູ່. ກໍຫຼາຍເຕີບ. ໂດຍ. 200,000 ກະມາຜັດມາຂົ້ວ ກະໃສ່ຕູ້ເຢັນນຳ ໄຄດອກເພິ່ນມີຕູ້ເຢັນ. ໂດຍ. ຫາກະຊື້ບໍ່ ຫຼືວ່າມີແຕ່ດົນນະຕູ້ເຢັນ? ມີແຕ່ດົນ ອ້າຍຊື້ແຕ່ດົນແລ້ວ. ເທົ່າໃດນະ ເຄື່ອງໜຶ່ງເທົ່າໃດ? ເພິ່ນຊື້ລວມກັນກັບລົດຈັກກັບລົດໄຖ. ແຕ່ດົນ. ໂດຍ. ດີແລ້ວຊະ ເນາະ ມາມື້ກ່ອນກະມີບັນຫາເລື່ອງເນັດ. ໂດຍ. ເຕີມ 10,000 ນີ້ ຖ້າວ່າຫຼິ້ນກະແປັບດຽວ. ໂດຍ. ເຮົາເຕີມເນັດນີ້ 10,000 ບໍ່? ໂດຍ. ໄດ້ຈັກມື້? ບາງເທື່ອເຮົາເບິ່ງຫຼາຍກໍໄດ້ມື້ດຽວ. ຖ້າເບິ່ງຫຼາຍໄດ້ມື້ດຽວ. ໂດຍ. ຖ້າເຮົາບໍ່ເບິ່ງ? ມັນກໍໄດ້ຫຼາຍມື້ຢູ່ ມັນກໍຮອດສາມມື້. ຮອດສາມມື້. ໂດຍ. ເຮົາຊິເຕີມຫຍັງເນາະ ຖ້າ ໂດຍ ເຕີມບໍ່ຢາກເບິ່ງເນາະ. ໂດຍ. ເຕີມມາແລ້ວມັນກໍຕ້ອງຢາກຫຼິ້ນແມ່ນລະວະ? ໂດຍ. ຢາກຫຼິ້ນຢາກເບິ່ງ. ໂດຍ. ຢາກຄຸຍກັບຜູ້ບ່າວແມ່ນເນາະ? ໂດຍ. ເພາະວ່າເປີດໃຈນີ້ກໍເພື່ອຫາຜູ້ບ່າວ. ໂດຍ. ເຮັດຈັ່ງໃດຊະບັດນີ້? ກໍຍັງບໍ່ຮູ້. ມີແຕ່ໃຫ້ເອື້ອຍຊື້ມາໃຫ້ເດີ. ໂດຍ. ໃຫ້ເອື້ອຍຊື້ມາໃຫ້ ມີເນັດແລ້ວ. ຖ້າ ໂດຍ ເຈົ້າບໍ່ຊື້ມາຈັກເທື່ອ ເນັດຊິເບິດປະແລ້ວບັດນີ້. ໂດຍ. ຫາກໃຊ້ງານດີຢູ່ຕິນ້ອງຫຼ້າ ແບບເຮົາເຕີມລາຍເດືອນນີ້ ໃຊ້ງານດີບໍ່? ໃຊ້ງານດີຢູ່. ບໍ່ໄດ້ໝູນຕິວໆຕິ? ກໍບໍ່ໄດ້ໝູນ. ກໍບໍ່ແນ່ເນາະ ດົນໆໄປ. ໂດຍ. ມີແຕ່ໃຫ້ເອື້ອຍໄດ້ຊື້ໃຫ້. ໂດຍ. ຊື້ມາ ຊື້ມານີ້ແຫຼະ ພໍໄດ້ສາກແບັດ ແລ້ວກະໄດ້ຄຸຍກັບຜູ້ບ່າວເນາະ. ເຮົາເປີດໃຈນີ້ ໂດຍ ກໍຄືເປີດໃຈຫາເນື້ອຄູ່ ຫຼືວ່າຫາຜູ້ບ່າວ. ໂດຍ. ກໍຄືໝັ້ນໃຈແລ້ວເນາະນ້ອງຫຼ້າເນາະ. ໂດຍ. ຖ້າວ່າມີໜຸ່ມໆແບບເພິ່ນຊິມາຂໍແທ້ໆນີ້ ກໍຄື ຖ້າວ່າໄດ້ຄຸຍໄດ້ໂອ້ໄດ້ລົມກັນນີ້ ຊິເອົາອີ່ຫຼີບໍ່? ກະຟັງເບິ່ງກ່ອນ. ເປັນຫຍັງຄືຟັງ? ກະລອງຄຸຍເບິ່ງກ່ອນ. ຖ້າຄຸຍຖືກໃຈນີ້ເອົາບໍ່? ກະເອົາ. ຖ້າອາຍຸເພິ່ນ 50 40 ນີ້ເອົາຕິບໍ່ນ້ອງຫຼ້າ? ກະເອົາ. ຖ້າເພິ່ນບໍ່ຕົວະບໍ່? ໂດຍ. ຖ້າວ່າໄດ້ຢູ່ກັບເພິ່ນແລ້ວ ເພິ່ນຊວນໄປເຮັດວຽກຢູ່ຝັ່ງໄທນີ້ໄປບໍ່? ລອງຖາມແມ່ເບິ່ງກ່ອນເລື່ອງນີ້. ມີແຕ່ຖາມເຖົ້າແມ່. ໂດຍ. ເຈົ້ານີ້ບໍ່ຮູ້ຫຍັງເລີຍ. ໂດຍ. ເຈົ້າກໍຖາມໃຈເຈົ້ານຳເດີ. ໂດຍ. ຖາມໃຈເຈົ້ານຳວ່າເຈົ້າຊິໄປຢູ່ນຳເພິ່ນບໍ່ ຖ້າວ່າເພິ່ນຢາກຊວນເຈົ້າໄປເຮັດວຽກເຮັດງານຢູ່ຝັ່ງໄທຫັ້ນນະ. ໂດຍ. ວ່າເຈົ້ານີ້ມັກເພິ່ນບໍ່ ຖ້າເພິ່ນມາແຕ່ງມາໄຫວ້ມາຂໍ ເຈົ້າວ່າກ້າວ່າຊິໄປຢູ່ນຳເພິ່ນໄດ້ບໍ່ ແບບນີ້ນະນ້ອງລະ. ໂດຍ. ຢ່າບອກເລີຍວ່າເພິ່ນມາແຕ່ງມາຂໍແລ້ວກະບໍ່ຢາກໄປນຳເພິ່ນນະ ຢາກໃຫ້ເພິ່ນມາຢູ່ບ້ານພີ້ບໍ່? ກໍລອງຖາມແມ່ເບິ່ງກ່ອນ. ມີແຕ່ຖາມແມ່. ໂດຍ. ອ່ະ ຈັ່ງໃດກໍເປັນກຳລັງໃຈໃຫ້ເດີຈ້ານ້ອງຫຼ້າເດີ. ໂດຍ. ສູ້ໆຕໍ່ໄປ. ໂດຍ. ໃຫ້ເອື້ອຍຊື້ມາໃຫ້. ໂດຍ. ຕອນນີ້ມີເນັດແລ້ວ. ໂດຍ. ຊື້ສາຍມາໃຫ້ແດ່. ໂດຍ. ບອກເອື້ອຍເດີ. ໂດຍ. ຈັ່ງໃດກໍເປັນກຳລັງໃຈໃຫ້ ສູ້ໆຕໍ່ໄປເນາະ. ໂດຍ. ກັບເລື່ອງຄວາມຮັກຂອງນ້ອງເພິ່ນ. ໂດຍ. ຕອນນີ້ກະຄືສາວບົວເຕີມເນັດໃຫ້ແລ້ວ ກະເຫຼືອຢ່າງດຽວ. ໂດຍ. ໃຫ້ເອື້ອຍຊື້ໃຫ້. ໂດຍ. ຢ່າບອກເລີຍໃຫ້ຂ້ອຍໄປຊື້ໃຫ້ອີກນະ ບໍ່ໄດ້ແດ່ເນາະ. ໂດຍ. ລອງຂໍເງິນນຳເອື້ອຍລອງເບິ່ງ. ໂດຍ. ຢືມແດ່ ຖ້າເພິ່ນບໍ່ໃຫ້ກໍຢືມແດ່. ໂດຍ. ຫາໄດ້ຊິໃຊ້ຄືນນີ້ເດີ. ໂດຍ. ເພາະວ່າຢູ່ເຮືອນດຽວກັນເດ້. ໂດຍ. ດີໃດເພິ່ນກໍໃຫ້ຢູ່ລະບາ. ກໍໃຫ້ຢູ່. ເນາະ ບໍ່ຍາກດອກ ເອື້ອຍເຈົ້າຂອງເດ້. ໂດຍ. ເປັນກຳລັງໃຈໃຫ້ຊະ. ຈັ່ງໃດເອື້ອຍກັບກ່ອນເດີຊະເດີ. ໂດຍ. ໂດຍ. ສະບາຍດີ. ສະບາຍດີ ນ້ອງຫຼ້າເນາະ ເປັນກຳລັງໃຈໃຫ້ທາງນ້ອງເພິ່ນ ໂດຍ ສູ້ໆຕໍ່ໄປ.